ເອົາ ສຳລັບຄລິບນີ້ກໍຊິມາແນະນຳສຳລັບຄົນທີ່ມັກຊື້ເລກເປັນປະຈຳເນາະ ແນະນຳແອັບໂຕນີ້ເນາະ. ແອັບໂຕນີ້ມີຂໍ້ດີຢູ່ສາມຢ່າງເນາະ. ໜຶ່ງແມ່ນ ອັນດັບແລກ ເຮົາຊື້ເລກ ເຮົາຈະໄດ້ຮັບສ່ວນຫຼຸດ 16% ທຸກຄັ້ງໃນການຊື້ເນາະ. ອັນສອງແມ່ນວ່າ ເຮົາສະໝັກປຶບ ເຮົາຈະໄດ້ 50,000 ເປັນເງິນຊື້ເລກເນາະ. ອັນທີສາມແມ່ນເຮົາຈະໄດ້ລາງວັນຂ້າງຄຽງເນາະ ຈາກການຊື້ເລກເນາະ ທຸກຄັ້ງ. ເຮົາມາເບິ່ງເນາະ ແຕ່ວ່າເຮົາຈະມາແນະນຳໂຕນີ້ ກໍຄືແນະນຳລາງວັນຂ້າງຄຽງເນາະ. ລາງວັນຂ້າງຄຽງນີ້ຈະມີຢູ່ສອງໂຕກັບສາມໂຕເນາະ. ເຮົາມາເບິ່ງສອງໂຕກ່ອນເນາະ. ສອງໂຕນີ້ເຮົາມາສັງເກດເບິ່ງເນາະ ຕາມທີ່ເພິ່ນຂຽນນີ້ ຖ້າຖືກເລກຂ້າງຄຽງສອງໂຕນີ້ເນາະ ຖ້າຊື້ 69 ເນາະ ຖ້າເຮົາຊື້ເລກ 69 ເນາະ ລາງ ເລກຂ້າງຄຽງແມ່ນ 60 68 59 79 ເນາະ. ເຮົາມາສັງເກດເບິ່ງນີ້ເນາະ ເຮົາມາສັງເກດເບິ່ງ ຖ້າເຮົາຊື້ 69 ເນາະ ສົມມຸດວ່າເລກພັດບໍ່ອອກ 69 ເນາະ ສົມມຸດວ່າໄປອອກ 60 ກໍໄດ້ເງິນເນາະ ໄປອອກ 68 ກໍໄດ້ເງິນ ໄປອອກ 59 ກໍໄດ້ເງິນ ໄປອອກ 79 ກໍໄດ້ເງິນເນາະ. ເພາະວ່າເປັນຫຍັງ ມັນລາງວັນຂ້າງຄຽງເນາະ ຂ້າງຄຽງຈາກ 69 ເນາະ. ແຕ່ວ່າຊິໄດ້ເທົ່າໃດ ສົມມຸດວ່າເຮົາຊື້ 1,000 ເນາະ 1,000 ກີບ ເຮົາກໍໄດ້ຫັ້ນ 2,000 ແຕ່ຄວາມເປັນຈິງເຮົາກໍໄດ້ 1,000 ເພາະວ່າມາລົບກັບໂຕເຮົາຊື້ເນາະ. ສົມມຸດວ່າຊື້ 10,000 ໄດ້ຮັບ 20,000 20,000 ແຕ່ວ່າເຮົາກໍໄດ້ 10,000 ຈາກການຊື້ເນາະ ສະເພາະເລກສອງໂຕນີ້ເນາະ. ຖ້າເຮົາມາລົບກັບໂຕທີ່ເຮົາຊື້ເນາະ ສົມມຸດວ່າຊື້ 1,000 ບັດເຂົາໃຫ້ຄືນແມ່ນ 2,000 ກໍແປວ່າເຮົາໄດ້ 1,000 ຈາກການທີ່ເຮົາຊື້ເນາະ. ເບິ່ງຕາມຕົວຢ່າງທີ່ເພິ່ນສະແດງຂຶ້ນມານີ້ເນາະ ນີ້ເນາະ ສະເພາະເລກສອງໂຕເນາະ. ແລ້ວຈາກເລກສອງໂຕແລ້ວ ເຮົາມາເບິ່ງເລກສາມໂຕເນາະ. ເງື່ອນໄຂຂອງເລກສາມໂຕນີ້ແນວໃດເນາະ? ເງື່ອນໄຂຂອງເລກສາມໂຕນີ້ ຖ້າຖືກເລກລາງວັນຂ້າງຄຽງນີ້ສາມໂຕເນາະ ຖ້າຊື້ 369 ເນາະ ສົມມຸດວ່າເລກຂ້າງຄຽງແມ່ນ 269 469 ແລ້ວກໍ 360 368 ເນາະ ຕາມທີ່ອັນນີ້ຕົວຢ່າງເພິ່ນຂຶ້ນມານີ້ເນາະ. ສົມມຸດວ່າເຮົາຊື້ 369 ຖ້າເລກອອກແທ້ແມ່ນ 360 ກໍແປວ່າເຮົາກໍຈະໄດ້ເງິນ. ຖ້າເຮົາຊື້ 368 ກໍແປວ່າ ຖ້າອອກ 368 ເນາະ ຂໍໂທດ ເຮົາກໍຈະໄດ້ເງິນ. ຖ້າອອກ 269 ເຮົາກໍຊິໄດ້ເງິນ. ຖ້າອອກ 469 ເຮົາກໍຊິໄດ້ເງິນຄືກັນເນາະ ແຕ່ວ່າໄດ້ແນວໃດຕາມເງື່ອນໄຂເນາະ. ເງື່ອນໄຂຄື ຖ້າເຮົາຊື້ 1,000 ເຮົາຈະໄດ້ 25,000 ກີບເນາະ 1,000 ເຮົາຈະໄດ້ 25 ແປວ່າຖ້າເຮົາຊື້ 1,000 ເຮົາກໍຊິໄດ້ 24,000 ເນາະ ຈາກການທີ່ເຮົາຊື້ຄັ້ງໜຶ່ງເນາະ 1,000 ເນາະ. ຖ້າວ່າເຮົາຊື້ແລ້ວມັນອອກລາງວັນຂ້າງຄຽງເນາະ ດັ່ງຕົວຢ່າງທີ່ເພິ່ນສະແດງຂຶ້ນມານີ້ເນາະ. ສົມມຸດວ່າຖ້າເຮົາຊື້ 10,000 ກໍແປວ່າເພິ່ນຈະຕອບແທນເຮົາຄືນຫັ້ນ 250,000 ເນາະ ແຕ່ວ່າເຮົາມາລົບກັບ 10,000 ກໍຊິຍັງເຫຼືອຢູ່ 240,000 ເນາະ. ນີ້ເນາະ ຈັ່ງວ່າລາງວັນຂ້າງຄຽງເນາະ ທີ່ວ່າເພິ່ນຕອບແທນລາງວັນຂ້າງຄຽງ ຊື້ເລກບໍ່ຖືກ ແຕ່ວ່າເຮົາໄດ້ລາງວັນຂ້າງຄຽງເນາະ. ນີ້ເນາະ ແລ້ວກະຕົວວ່າເຮົາຈະໄດ້ຈາກການຊື້ເລກທຸກຄັ້ງ ແມ່ນວ່າເຮົາຈະຕ້ອງໃສ່ລະຫັດຕົວນີ້ເນາະ ລະຫັດເຂົາຈະຂຶ້ນໜ້າຈໍນີ້ເນາະ. ຖ້າເຮົາໃສ່ລະຫັດຕົວນີ້ແລ້ວ ເຮົາຈະໄດ້ຮັບສ່ວນຫຼຸດທຸກຄັ້ງໃນການຊື້ເລກທຸກຄັ້ງເນາະ ທຸກບິນເນາະ ທີ່ເຮົາຊື້ ເຮົາຈະໄດ້ຮັບສ່ວນຫຼຸດ 16% ເນາະ ຈາກການຊື້ທຸກຄັ້ງ. ແຕ່ເຮົາຕ້ອງໃສ່ລະຫັດຕົວນີ້ເນາະ ທີ່ຂຶ້ນໃນໜ້າຈໍນີ້ເນາະ ລະຫັດຜູ້ແນະນຳເນາະ. ຊັ້ນກໍຂໍຈົບຄລິບພຽງສ່ຳນີ້ເນາະ. ຂອບໃຈຫຼາຍທີ່ເຂົ້າມາຮັບຊົມ. ພໍ້ກັນໃນຄລິບຕໍ່ໆໄປເນາະ. ກໍຢ່າລືມກົດໄລກົດແຊໃຫ້ໝູ່ເພື່ອນຜູ້ທີ່ມັກຊື້ເລກເນາະ ໄດ້ເຫັນຄລິບນີ້ເນາະ.